ສະບາຍດີທຸກຄົນເນາະ, ມື້ນີ້ເນາະ ສາວອນກໍຈະມາເລົ່າປະສົບການຊີວິດໃນໄວຮຽນໃນ ສປປ ລາວ ໃຫ້ທຸກຄົນໄດ້ຟັງນຳກັນ, ແຊປະສົບການນຳກັນເນາະທຸກຄົນ. ສາວອນກໍເຊື່ອວ່າແຕ່ລະຄົນກໍໜ້າຈະມີແບບປະສົບການຊີວິດໃນໄວເດັກ ໃນໄວຮຽນຄືກັນ, ແຕ່ວ່າແຕ່ລະຄົນກໍຈະແຕກຕ່າງກັນເນາະ. ສຳລັບສາວອນກໍຈະມີຄວາມຊົງຈຳແບບນີ້ເນາະທຸກຄົນ. ເນື່ອງຈາກຄອບຄົວສາວອນກໍເປັນຄອບຄົວທີ່ທຸກຍາກເນາະທຸກຄົນ. ດ້ວຍຄວາມທີ່ເຮົາກໍເປັນເດັກນ້ອຍທີ່ຢາກຮຽນເນາະທຸກຄົນ, ພໍ່ແມ່ກໍແບບຢາກສົ່ງຮຽນ ແບບວ່າສາວອນເປັນຄົນຕັ້ງໃຈຮຽນເນາະທຸກຄົນ, ແຕ່ບໍ່ໄດ້ຮຽນເກັ່ງ, ແຕ່ສາວອນເປັນຄົນທີ່ຕັ້ງໃຈ, ມີຄວາມຕັ້ງໃຈ, ແບບຮຽນບໍ່ເກັ່ງ ແຕ່ໄປໂຮງຮຽນທຸກມື້, ບໍ່ເຄີຍໂຕນຫ້ອງ, ບໍ່ເຄີຍຂາດໂຮງຮຽນທີ່ແບບບໍ່ມີເຫດຜົນເນາະ. ຂາດໂຮງຮຽນຫັ້ນນະ ກໍຈະເປັນແບບວ່າເປັນໄຂ້ ບໍ່ສະບາຍ ຫຼືວ່າມີວຽກຈຳເປັນ ຫຼືວ່າບໍ່ມີເງິນໄປໂຮງຮຽນ ແບບນີ້ຫັ້ນນະ. ອັນນີ້ແມ່ນກໍລະນີທີ່ຂາດໂຮງຮຽນເນາະ ໃນຊ່ວງເວລາທີ່ສາວອນຮຽນຢູ່ ມ.4 ມ.5 ມ.6 ເນາະ ຫຼືວ່າທາງລາວເພິ່ນຮ້ອງວ່າໂຮງຮຽນຊັ້ນອຸດົມເນາະທຸກຄົນ. ແລ້ວກໍສາວອນຢາກມາເລົ່າເລື່ອງທີ່ແບບວ່າ ຕອນທີ່ຊ່ວງສາວອນໄປໂຮງຮຽນຊັ້ນອຸດົມນີ້ເນາະ ກໍຄືໃຫຍ່ແລ້ວເນາະ ເປັນສາວຂຶ້ນໃໝ່ເນາະທຸກຄົນ. ແລ້ວກໍມີໝູ່ຄູ່ແບບວ່າຈາກຫຼາຍບ້ານມາລວມຕົວກັນຢູ່ໃນໂຮງຮຽນນີ້ ແລ້ວກໍຈະມີຄົນທີ່ແບບວ່າພໍ່ແມ່ເພິ່ນມີເງິນເນາະ ຄົນລວຍຈັ່ງຊີ້ນະເນາະທຸກຄົນ. ກໍຈະມີແບບຫຼາກຫຼາຍເນາະ ມີຄົນຈົນຄົນລວຍຮຽນຢູ່ນຳກັນຫັ້ນນະ. ເຊິ່ງສາວອນກໍເປັນຄົນຈົນຫັ້ນແຫຼະເນາະທຸກຄົນ. ແລ້ວແບບວ່າກໍເຫັນຄົນລວຍແບບເພິ່ນໄປໂຮງຮຽນ ເພິ່ນກໍຈະແບບແຕ່ງໂຕດີງາມ ນຸ່ງເຄື່ອງງາມ ໃສ່ເກີບງາມ ພາຍກະເປົາງາມເນາະ ແລ້ວກໍແຕ່ງໂຕດີຫັ້ນແຫຼະທຸກຄົນ ດູດີຈັ່ງຊີ້ຊະເນາະ ຢາກກິນຫຍັງກໍໄດ້ກິນຈັ່ງຊີ້ຫັ້ນນະ. ແລ້ວມັນຈະມີແບບວ່າແຕ່ລະປີ ແຕ່ລະປີນະ ເຄື່ອງຂອງເທຣນໃໝ່ມັນຈະມາທຸກປີໃດ໋ທຸກຄົນ ສຳລັບນັກຮຽນຫັ້ນນະເນາະ ເຄື່ອງນັກຮຽນຈັ່ງຊີ້ນະ ເປັນກະເປົາ ເປັນເກີບຈັ່ງຊີ້ນະທຸກຄົນ. ຄືມີປີໜຶ່ງເນາະ ທີ່ແບບວ່າເພິ່ນຈະນິຍົມກະເປົາພາຍແບບເປັນກະເປົາໜັງນະທຸກຄົນ ຜູ້ຍິງຜູ້ຊາຍກໍຈະພາຍຄືກັນແຫຼະ ກໍຈະມີແບບວ່າປົກແບບນີ້ຫັ້ນນະທຸກຄົນ. ແລ້ວນັກຮຽນສ່ວນຫຼາຍລະແມ່ນໃສ່ກະເປົາໜັງຫັ້ນເນາະ ແຕ່ສາວອນບໍ່ເຄີຍໄດ້ໃສ່ເລີຍກະເປົາໜັງ. ແລ້ວມີສາວອນຄົນດຽວທີ່ໃສ່ກະເປົາທີ່ຕ່າງໝູ່ ນັກຮຽນມີເປັນພັນທຸກຄົນເນາະ. ແລ້ວກໍມີໝູ່ຄົນໜຶ່ງທີ່ແບບວ່າເປັນໝູ່ນອກບ້ານເນາະ ແຕ່ວ່າມາຢູ່ຮຽນຢູ່ຫ້ອງດຽວກັນ ແລ້ວເພິ່ນທວງສາວອນນະ ແຕ່ສາວອນບໍ່ໄດ້ໂກດ ບໍ່ໄດ້ແຄ້ນ ບໍ່ໄດ້ຄຽດໃຫ້ໝູ່ຄົນນີ້ເນາະ. ທຸກມື້ນີ້ກໍຍັງແບບຮັກແພງກັນຄືເກົ່າ ບໍ່ໄດ້ເຄີຍໂກດໃຫ້ໝູ່ເລີຍກັບຄຳເວົ້າ. ຕ້ອງຂໍອະໄພເດີທຸກຄົນ ສະໄໝຍັງນ້ອຍເນາະ ກໍຈະເວົ້າແບບກູມຶງເນາະ ແບບໝູ່ຄູ່ກັນຫັ້ນນະ. ເພິ່ນທວງວ່າ ເຮີ້ຍ ກະເປົາມຶງນີ້ເທ່ເວີຍ ມີແຕ່ມຶງຄົນດຽວໄດ໋ນີ້ໃສ່ເນາະ ທີ່ໃສ່ກະເປົາແບບນີ້ ຕ່າງໝູ່ແປກໝູ່ດີເນາະ ວ່າຊັ້ນ. ຄົນອື່ນໃສ່ກະເປົາແບບອັນລຸ້ນນີ້ລຸ້ນນີ້ລຸ້ນນັ້ນ ແຕ່ວ່າມຶງໃສ່ກະເປົາແບບວ່າ ມັນເປັນກະເປົາຜ້ານະທຸກຄົນ ຄ້າຍໆຄືກະເປົາແບບວ່າ ຄ້າຍໆຄືກະເປົາທາດຫຼວງຫັ້ນແຫຼະ ແຕ່ບໍ່ແມ່ນກາທາດຫຼວງນະທຸກຄົນເນາະ. ກະເປົາເປັນຜ້າ ແລ້ວກໍມັນຈະເປັນລາຍແບບ ສາວອນຈື່ໄດ້ເປັນລາຍຂຽວໆເນາະ ແຕ່ວ່າເປັນກະເປົາຜ້າເນາະ ແລ້ວສາວອນກໍພາຍໄປໂຮງຮຽນທຸກມື້. ແຕ່ວ່າມື້ນັ້ນໝູ່ສັງເກດເນາະ ແລ້ວກໍເລີຍທວງແບບນັ້ນນະ ສາວອນກໍເລີຍແບບອາຍໆນະທຸກຄົນ ແບບວ່າອາຍໆ ແລ້ວແບບວ່າບໍ່ຮູ້ຊິເວົ້າຈັ່ງໃດເນາະທຸກຄົນ ກໍມີແຕ່ແບບບໍ່ໄດ້ວ່າຫຍັງ ກໍມີແຕ່ ອີ່ຫຍັງແບບນີ້ນະ ເພາະວ່າເຮົາກໍແບບຮູ້ເດ້ເນາະວ່າກະເປົາເຮົາມັນລາຄາຖືກຢູ່ແລ້ວນະທຸກຄົນ. ແລ້ວເພິ່ນກໍບໍ່ໄດ້ເຄີຍຊື້ກະເປົາຕາມເທຣນໃຫ້ຈັກປີທຸກຄົນ ສາວອນບໍ່ເຄີຍໄດ້ໃສ່ອີ່ຫຍັງທີ່ຕາມເທຣນນຳໝູ່ຈັກເທື່ອເນາະ ຕອນຮຽນນະ. ກໍຍ້ອນດ້ວຍຄວາມທີ່ເຮົາແບບລຳບາກເນາະທຸກຄົນ ເຮົາກໍຕ້ອງໄດ້ອົດທົນເນາະ ແລ້ວກໍສາວອນກໍເຂົ້າໃຈຄອບຄົວ ເພາະວ່າກໍຕ້ອງໄດ້ແບບເກັບເງິນເອົາໄວ້ຊື້ຢ່າງອື່ນນຳທຸກຄົນ ຊື້ເຂົ້າຊື້ນ້ຳຈັ່ງຊີ້ນະເນາະ ລ້ຽງນ້ອງຈັ່ງຊີ້ນະທຸກຄົນ. ເພາະວ່າສາວອນກໍມີນ້ອງ ແລ້ວກໍເປັນຄອບຄົວທີ່ແບບແບບນີ້ແຫຼະເນາະທຸກຄົນ ກໍເລີຍແບບຢາກມາເລົ່າໃຫ້ທຸກຄົນຟັງ. ທຸກຄົນເຄີຍເຈີເຫດການແບບນີ້ບໍ່? ແບບວ່າໝູ່ທັກແບບໜ້າອາຍເນາະທຸກຄົນເນາະ. ແລ້ວສາວອນກໍອາຍໆ ເພາະວ່າຕອນທີ່ເພິ່ນທັກຫັ້ນ ຄົນກໍຢູ່ຫຼາຍ ໝູ່ຢູ່ຫຼາຍຊີ້ນະທຸກຄົນ. ສາວອນກໍເລີຍແບບບໍ່ຊ່າງຊິເວົ້າ ກໍມີແຕ່ຍິ້ມເນາະ. ເພາະວ່າສາວອນຕອນນັ້ນກໍແບບເປັນຄົນທີ່ບໍ່ຄ່ອຍມັກເວົ້າ ເປັນຄົນທີ່ບໍ່ໝັ້ນໃຈໃນຕົວເອງ ມີແຕ່ຍິ້ມຢ່າງດຽວຈັ່ງຊີ້ນະເນາະທຸກຄົນ. ໃຜມີປະສົບການແນວໃດກໍສາມາດມາແຊກັນ ເລົ່າສູ່ກັນຟັງເດີເນາະ. ສຳລັບສາວອນກໍຈະມີປະມານນີ້ເນາະ ນັ້ນເອງເນາະ. ມື້ໜ້າຖ້າສາວອນຄິດ ພໍ້ຈື່ເລື່ອງໃດ ສາວອນຈະມາເລົ່າໃຫ້ທຸກຄົນໄດ້ຟັງ ໄດ້ແຊປະສົບການນຳກັນແບບນີ້ເນາະທຸກຄົນ. ເຈີກັນຄລິບຕໍ່ໄປເດີ ບາຍບາຍ.